ການພັດທະນາອຽນຕື້ໃຫ້ກາຍເປັນເມືອງມໍລະດົກເຊື່ອມໂຍງກັບພາກພື້ນ. ແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ ກຳລັງຢືນຢູ່ຕໍ່ໜ້າໂອກາດປະຫວັດສາດ ເມື່ອກຸ່ມມໍລະດົກອຽນຕື້, ວິງງຽມ, ໂກນເຊິນ, ກຽບບັກ ໄດ້ຮັບການຂຶ້ນທະບຽນເປັນມໍລະດົກວັດທະນະທຳຈາກອົງການຢູເນສໂກ, ເຊິ່ງນີ້ບໍ່ແມ່ນພຽງແຕ່ເປັນໂອກາດທີ່ເປັນການປັບປ່ຽນຕຳແໜ່ງຈາກຈຸດໝາຍປາຍທາງທາງດ້ານຈິດໃຈເທົ່ານັ້ນ, ແຕ່ຍັງມຸ່ງໄປສູ່ການເປັນສູນກາງວັດທະນະທຳ ປັນຍາລະດັບໂລກຕື່ມອີກ. ໂດຍວິໄສທັດເຖິງປີ 2045 ແຂວງກວາງນິງຕັ້ງເປົ້າໝາຍພັດທະນາອຽນຕື້ໃຫ້ກາຍເປັນເມືອງມໍລະດົກລະດັບນານາຊາດ, ເພື່ອຫັນເອົາຄຸນຄ່າມໍລະດົກໃຫ້ກາຍເປັນແຮງຂັບເຄື່ອນການພັດທະນາຢ່າງຍືນຍົງ. ເປົ້າໝາຍຫຼັກຂອງແຜນງານແມ່ນການກໍ່ສ້າງພື້ນທີ່ສິດທິມົນອຽນຕື້, ດົງຈຽວ, ບັກດັງ, ກວາງອຽນ ໃຫ້ກາຍເປັນແບບຢ່າງມໍລະດົກຮ່ວມຂອງຫວຽດນາມ ແລະ ພາກພື້ນອາຊຽນ. ໃນນັ້ນ, ການອະນຸລັກມໍລະດົກ ແລະ ການພັດທະນາເສດຖະກິດສັງຄົມ ຈະສົ່ງເສີມກັນໃນລະບົບນິເວດທີ່ຍືນຍົງ ແລະ ມີເອກະລັກ. ອີງຕາມຄຳເຫັນຂອງທ່ານ ຫວຽນ ວັນ ກິມ ຮອງປະທານມໍລະດົກແຫ່ງຊາດຫວຽດນາມ ກ່າວວ່າ, ການກໍ່ສ້າງເມືອງມໍລະດົກເປັນສະເໝືອນແນວປ້ອງກັນທີ່ຈຳເປັນເພື່ອອະນຸລັກ ແລະ ສົ່ງເສີມຄຸນຄ່າມໍລະດົກ. ບັນດາຜູ້ຊ່ຽວຊານເນັ້ນໜັກວ່າ ຈຳເປັນຕ້ອງມີແຜນບໍລິຫານຮ່ວມ, ກົດລະບຽບການຈັດການສະຖານທີ່ປັດຕະຍະກຳ, ພູມສັນຖານ, ພື້ນທີ່ເມືອງມໍລະດົກ ແລະ ຂອບແຜນຜັງບູລະນາການ. ພ້ອມກັນນັ້ນ, ການຮ່ວມມືລະຫວ່າງແຂວງກວາງນິງ, ບັກນິງ, ຮາຍຟອງ ຈະມີບົດບາດສຳຄັນໃນການຄຸ້ມຄອງມູນມໍລະດົກລະດັບໂລກຂ້າມແຂວງໄວ້. ທ່ານ ຊິເກຣຸ ຊາໂຕ ສາດສະດາຈານກິດຕິມະສັກ ມະຫາວິທະຍາໄລວາຊິດາ ກ່າວວ່າ, ການພັດທະນາເມືອງມໍລະດົກອຽນຕື້ຕ້ອງອີງໃສ່ຄວາມຖືກຕ້ອງ ແລະ ກົມກຽວລະຫວ່າງທຳມະຊາດ, ມໍລະດົກ, ຊີວິດການເປັນຢູ່ຂອງຄົນ ແລະ ເສດຖະກິດ. ນີ້ເປັນຄວາມຄິດຮ່ວມມືອະນຸລັກ ແລະ ກະຈາຍເປັນແຮງຜັກດັນໃນການພັດທະນາທາງດ້ານທ້ອງຖິ່ນ. ທ່ານ ບຸຍ ຮວງຢາງ ເລຂາພັກປະຈຳເຂດອຽນຕື້ ຢືນຢັນວ່າ, ທິດທາງຫຼັກແມ່ນສ້າງເມືອງເພື່ອອະນຸລັກ ແລະ ຮຽນຮູ້ປະສົບການຈາກນານາຊາດ ເພື່ອພັດທະນາອຽນຕື້ໃຫ້ກາຍເປັນເມືອງມໍລະດົກທີ່ມີເອກະລັກ. ດ້ວຍຍຸດທະສາດນີ້, ອຽນຕື້ຖືກຄາດຫວັງວ່າຈະກາຍເປັນສູນກາງເຊື່ອມໂຍງມໍລະດົກໃນພາກພື້ນ, ພ້ອມສ້າງຄວາມສົມດຸນລະຫວ່າງການອະນຸລັກ ແລະ ພັດທະນາວັດທະນະທຳຂອງຫວຽດນາມໃນລະດັບນານາຊາດຕື່ມອີກ.